ອ່ະ ຈັບກ່ອນນ້ອງລະ. ໂອ້ ສີບົວ. ໂອ້ຍ ວັນເກີດບໍ່? ວັນເກີດເຮົາວັນທີ 5 ນີ້. ເອົ້າ ແມ່ນບໍ່? ແມ່ນ. ເອົ້າ ໃກ້ຊິຮອດແລ້ວໄດ໋ນີ້. ແມ່ນ ວັນເກີດເຮົາວັນທີ 5. ຕອນນີ້ເຈົ້າ 20 21. ເຈົ້າຢາກແຕ່ງງານເລີຍບໍ່ໃນຄວາມຄິດ? ຄວາມຄິດຂອງເຮົາ ຄັນມີຄົນໃດ ຄືວ່າ ຄືເຮົາເວົ້າໄປຄລິບກ່ອນໆນັ້ນແຫຼະ ຄັນມີຄົນແບບດູແລເທກແຄ. ອ່ະ ມອບເງິນກ່ອນທຸກຄົນເອີຍ. ໃຈເດີ. ໂດຍ ໂດຍ ສະບາຍດີ ສະບາຍດີ ສາວບຸນຕຽງ ສາວລາວ ສະບາຍດີ FC ເບິດທຸກຄົນເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງສາວບຸນຕຽງ ສາວລາວ. ເປີດພາບມາມື້ນີ້ກໍຢູ່ແຄມທາງເນາະທຸກຄົນເນາະ. ມື້ນີ້ສາວບຸນຕຽງເອງໄດ້ຮັບໜ້າທີ່ເດີທຸກຄົນ ໃຫ້ເປັນສະພານບຸນ ຫຼື ສະພານຮັກໃຫ້ກໍວ່າໄດ້ເນາະ ລະຫວ່າງຄົນສອງຄົນ ລະຫວ່າງຄົນສອງຝ່າຍທຸກຄົນເອີຍ. ມື້ນີ້ກໍຄືເປັນໜຸ່ມທາງຝັ່ງໄທ ເພິ່ນໄດ້ໃຫ້ເປັນຕົວແທນເພິ່ນເນາະທຸກຄົນ ໃນການມອບຊ່ອດອກໄມ້ໃຫ້ຜູ້ສາວທຸກຄົນເອີຍເນາະ. ຄືເພິ່ນເອງກໍຢູ່ໄກ ແລະ ມາບໍ່ໄດ້ ເພິ່ນກໍເລີຍໃຫ້ສາວບຸນຕຽງນີ້ເປັນສະພານໃຫ້ແດ່ວ່າຊັ້ນເນາະ. ກໍຄືຍິນດີເນາະ ແລະ ກໍດີໃຈທີ່ວ່າເອີ້ນໃຊ້ເອີ້ນຫາສາວບຸນຕຽງເນາະ. ແນວໃດກໍຍິນດີເນາະທຸກຄົນ ບໍ່ວ່າຈະເປັນອ້າຍເພິ່ນ ຫຼືວ່າໜຸ່ມໆຄົນໃດກໍຕາມເນາະ ທາງສາວບຸນຕຽງຍິນດີທີ່ຈະເປັນສະພານຮັກ ຫຼືວ່າສະພານບຸນໃຫ້ເດີທຸກຄົນເດີ. ມື້ນີ້ກະເພິ່ນໄດ້ຝາກເງິນມາແລ້ວເນາະຕອນນີ້ ແຕ່ວ່າຍັງບໍ່ທັນໄດ້ໄປເອົາເງິນ ມີແຕ່ວ່າຈະໄປເອົາເງິນ ແລະກະຈະອອກໄປສັ່ງຊ່ອດອກໄມ້ເນາະ. ດອກໄມ້ນີ້ຈະເປັນຮູບຮ່າງ ຈະແບບວ່າເປັນດອກປະມານໃດເນາະ ໜ້າຕາຈະອອກມາແບບໃດນີ້ຍັງບໍ່ທັນຮູ້ ເພາະວ່າຍັງບໍ່ທັນໄດ້ໄປສັ່ງເນາະທຸກຄົນ. ມີແຕ່ວ່າເປີດພາບມາບັດນີ້ກໍມີແຕ່ໄປເຫັນຕອນທີ່ວ່າເອົາໃຫ້ຜູ້ສາວແລ້ວໆເນາະ. ໃນລະຫວ່າງທາງການເດີນທາງ ຫຼືວ່າການສັ່ງຊ່ອດອກໄມ້ອີ່ຫຍັງຕ່າງໆ ອາດຈະບໍ່ໄດ້ຖ່າຍໃຫ້ເບິ່ງເດີທຸກຄົນ ເນື່ອງຈາກວ່າບໍ່ສະດວກປານໃດເນາະ ຄົນຈັບກ້ອງ ຫຼືວ່າອີ່ຫຍັງຕ່າງໆ ເຮົາກໍຍັງບໍ່ທັນພ້ອມ ກໍເລີຍວ່າໄດ້ແຕ່ນັ່ງນິ່ງໆ ເປີດຄລິບເນາະ ແລ້ວກໍກັບໄປມອບໃຫ້ຜູ້ສາວເລີຍທຸກຄົນເອີຍ. ແລະເພິ່ນຊິເປັນແນວໃດເນາະທຸກຄົນ ຊິດີໃຈບໍ່ ຫຼືວ່າແນວໃດທຸກຄົນເອີຍ. ແນວໃດກໍຂອບໃຈອ້າຍຫຼາຍໆ ທີ່ວ່າໃຫ້ສາວບຸນຕຽງເປັນສະພານບຸນ ຫຼື ສະພານຮັກໃຫ້ໃນມື້ນີ້ເດີ. ຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ທຳມາຄ້າຂາຍຫຍັງ ຂໍໃຫ້ຂຶ້ນໃຫ້ເກີນ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ມີເງິນມີຄຳຫຼາຍໆກວ່າເກົ່າ ຂໍໃຫ້ອ້າຍສົມຫວັງໃນຄວາມຮັກເດີອ້າຍເດີ ສາທຸ. ໂດຍ ຄືອ້າຍເພິ່ນກໍບໍ່ປະສົງອອກຊື່ອອກນາມເນາະທຸກຄົນ ມີແຕ່ແນະນຳໃຫ້ເພິ່ນວ່າເປັນອ້າຍຮັກ ຫຼື ໜຸ່ມຈາກຝັ່ງໄທເດີທຸກຄົນເດີ. ໂດຍ ເປັນແນວໃດກໍຝາກຕິດຕາມແດ່ເດີ ຝາກກົດໄລກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ແດ່ ແລ້ວກະຖ້າຫາກວ່າຄຳເວົ້າຄຳຈາ ຫຼື ພຶດຕິກຳໃດບໍ່ເໝາະສົມ ທາງສາວພຽງເອງຕ້ອງກາບຂໍໂທດຂໍອະໄພນຳ FC ໄວ້ກ່ອນເດີ. ມີຫຍັງກໍສາມາດແນະນຳ ແລະກະຕັກເຕືອນສາວບຸນພຽງໄດ້ເດີເນາະ. ໂຕໃດທີ່ວ່າມັນຍັງບໍ່ໂອເຄ ທາງສາວບຸນພຽງຊິພະຍາຍາມເອົາໄປປັບປຸງແກ້ໄຂໃຫ້ມັນດີຂຶ້ນກວ່າເກົ່າເນາະທຸກຄົນເນາະ. ໂດຍ ສະບາຍດີ ສະບາຍດີ ສະບາຍດີສາວໂສດ. ເວົ້າຫຍອກນ້ອງເພິ່ນເນາະ ກໍຄືນ້ອງອາລິງເນາະ ບໍ່ໄດ້ມາຫາຕັ້ງແຕ່ດົນເຕີບ. ແມ່ນ. ເປັນແນວໃດຊ່ວງນີ້ອາກາດປ່ຽນ ສະບາຍດີຢູ່ບໍ່? ສະບາຍດີ. ໂດຍ ຫາກະພື້ນແຕ່ໄຂ້. ອ້າວ ແມ່ນບໍ່? ແມ່ນ. ຈະເປັນໄຂ້ ບໍ່ສະບາຍສອງມື້. ຕອນນີ້ດີຂຶ້ນແລ້ວ? ດີຂຶ້ນແລ້ວ. ເປັນໄຂ້ອີ່ຫຍັງທຳມະດານີ້ບໍ່? ໄຂ້ຫວັດ. ນອນໂຮງໝໍ? ບໍ່ ມີແຕ່ໄປຊື້ຢາ. ກໍມາ ໄຄແນ່ຊະເນາະ ຢ້ານວ່ານອນໂຮງໝໍນີ້ ໂອ້ ໜັກເຕີບເດ້. ເປັນແນວໃດຫຼັງຈາກທີ່ວ່າເປີດໃຈໄປເນາະ ມີຜູ້ບ່າວແບບເຂົ້າມາໃຫ້ຄຸຍ ເຂົ້າມາໃຫ້ຫຍອກຢູ່ບໍ່? ກໍມີຢູ່ ມີຄົນເຂົ້າມາຄຸຍມາລົມຢູ່. ແຕ່ລະຄົນທີ່ເຂົ້າມານີ້ເປັນແນວໃດແດ່? ກະເຊື່ອແລ້ວກໍໂອເຄ. ບໍ່ມີໂລກຈິດເຂົ້າມາບໍ່? ຄັນແຊັດມາລັວໆ ເຮົາກໍບໍ່ກ້າຕອບແລ້ວເນາະ. ເອົ້າ ເປັນແນວໃດ? ບາງຄົນກໍແຊັດມາຫຼາຍ ລັວໆເລີຍກໍບໍ່ໄດ້ຕອບ ບາງເທື່ອກໍຈັກຖາມ ແບບຖາມຫຼາຍຢ່າງ. ເອົາອີ່ຫຼີບໍ່ ເຈົ້າບໍ່ໄດ້ຕອບເລີຍ? ບາງເທື່ອກໍຕອບ ຕອບນຳແລ້ວ ລາວກໍແຊັດລັວໆມາ ຄັນວ່າມື້ນີ້ຂາຍເລກເດີ ບໍ່ວ່າງເດີ ລາວກໍຍັງແຊັດມາລັວໆ ຈັກຊິໃຫ້ເຮັດແນວໃດ ກໍບໍ່ໄດ້ຕອບ. ຄວາມໝາຍກໍຄືບອກເພິ່ນໄປຢູ່ວ່າບໍ່ທັນວ່າງ. ແມ່ນ. ແຕ່ກໍຍັງແຊັດມາລັວໆ ແລ້ວບໍ່ຈັກຄວາມຕອບ. ແມ່ນ. ບໍ່ແມ່ນວ່າຂີ້ຄຸຍ ຫຼືວ່າອີ່ຫຍັງ ແຕ່ມັນ ແມ່ນ ບໍ່ຮູ້ຊິເລີ່ມຕົ້ນຈາກບ່ອນໃດບໍ່? ແບບຖາມເນາະ ຢູ່ໃສ ບ້ານໃດ ແບບຊີ້ຫັ້ນນະ ແລ້ວກໍແຊັດມາລັວໆເລີຍ ອາຍຸເທົ່າໃດ ຈັກປີ ຈັ່ງຊີ້ ແຊັດມາຍາວ ບໍ່ຈັກແນວຊິຕອບ. ໂດຍ. ຄັນວ່າຍັງບໍ່ວ່າງເດີ ເວລາຊິມາຕອບ ໂທມາ ເຮົາກໍບໍ່ໄດ້ຮັບ ບໍ່ໄດ້ຫຍັງເລີຍ ກໍບໍ່ໄດ້ລົມກັນ. ຄືທຸກມື້ນີ້ກໍຍັງຂາຍເລກບໍ່ນ້ອງລະ? ຂາຍ ມື້ນີ້ເລກໄທ. ມື້ນີ້ກໍເລກໄທອີກ? ແມ່ນ. ບໍ່ໄດ້ຢຸດຈັກມື້ເນາະ ອັນນີ້ເນາະ. ແລະຕອນນີ້ກໍຍັງແຊັດກັບເພິ່ນຄືເກົ່າບໍ່ ຄົນທີ່ວ່າເພິ່ນແຊັດມາຫຼາຍເກີນໄປ? ບໍ່ໄດ້ແຊັດ. ບລັອກຮຽບຮ້ອຍບໍ່? ບລັອກ ບາງຄົນກໍບໍ່ໄດ້ບລັອກ ບາງຄົນເຮົາໄປຕອບ ລາວກໍແບບແຊັດມາ ແລ້ວກໍເຮົາໄປຕອບ ແລ້ວເຂົາກໍເຊົາແບບຊີ້ນະ. ຄືຊ່ວງເວລາທີ່ວ່າກາງເວັນແນວນີ້ແຫຼະ ເຈົ້າວ່າງຢູ່ບໍ່? ກໍວ່າງຢູ່ ຄັນວ່າມື້ໃດບໍ່ຂາຍເລກ ສົມມຸດມື້ນີ້ຂາຍເລກໄທ ບໍ່ຈັກເຮົາຊິຈົດໃຫ້ລູກຄ້ານະ ຄືມື້ນີ້ກໍຄົນໂທມາຊື້ເລກ ກໍບໍ່ໄດ້ເຂົ້າຫຼິ້ນ. ຄັນວ່າວ່າງໆກໍເຂົ້າຫຼິ້ນ ຄືຕອນແລງເວລາວ່າງກໍເຂົ້າຫຼິ້ນ. ຕອນແລງ ຕອນແລງຮອດຈັກໂມງ ແບບວ່າ 9 ໂມງ 10 ໂມງ. 9 ໂມງ 10 ໂມງນີ້ແມ່ນສະດວກແລ້ວແມ່ນບໍ່? ແມ່ນ. ໂດຍ ແຕ່ກະຍັງບໍ່ທັນພໍ້ຄົນຖືກໃຈບໍ່ ຫຼືວ່າ ແມ່ນ ຄຸຍກັນໄປເນາະ. ແມ່ນ ເຂົາກໍຄຸຍ. ມີຢູ່ບໍ່ຄົນທີ່ເພິ່ນບອກວ່າຊິມາຫາ ຊິມາຫຼິ້ນນຳສົງການ? ຍັງ ສົງການກໍຈັກຊິໄປຫຼິ້ນໃສ ໜາວ ຄືຝົນຊິຕົກນີ້ແຫຼະ. ຈັກວ່າຊິໄດ້ນອນຢູ່ເຮືອນຊະ. ແມ່ນ ລົມ ຂະໜາດເດືອນ 4 ເດືອນ 3 ເດືອນ 4 ຍັງລົມຢູ່ພຸ້ນ ເນາະ. ໜາວ. ທີ່ຈິງນີ້ ມື້ນີ້ນີ້ເປັນແບບເດືອນສົງການເນາະ. ແມ່ນ ມັນຊິຮ້ອນ ອັນນີ້ໜາວ ລົມແຮງ. ສົງການຝົນຕົກໄປຈັກ. ດີແລ້ວ ມັນຈັ່ງແບບວ່າມີຄົນຫົດໃຫ້ເລີຍ ມີຄົນຫົດນ້ຳໃຫ້ເລີຍ. ແຕ່ລະມື້ນີ້ນອນເດິກຢູ່ບໍ່? ກໍບໍ່ໄດ້ເດິກປານໃດ ຊ່ວງນີ້ໜາວ. 8 9 ໂມງ ຄືແບບນີ້ແຫຼະ ອອກມານາ ແລ້ວກັບເມືອ ແລ້ວກໍກິນເຂົ້າອາບນ້ຳນອນ. ເອົາ ບໍ່ໄດ້ນອນຢູ່ນີ້ບໍ່? ບໍ່. ນອນເຮືອນ ອັນນີ້ເຮືອນເອື້ອຍ. ໃຜຢູ່ຊະນີ້? ເອື້ອຍຢູ່ກັບຜົວລາວ ແລ້ວກໍລູກ. ເອື້ອຍກົກນະມະ? ແມ່ນ. ອໍ ຄືເຈົ້ານີ້ກາງເວັນນີ້ອອກມາຫຼິ້ນຊື່ໆ ອັນນີ້. ແມ່ນ ອອກມາຫຼິ້ນ ກາງຄືນແລ້ວກໍໄປນອນ. ນາກໍຢາກຄືເຮືອນເນາະ. ແມ່ນ. ເຈົ້າວ່າບໍ່? ແມ່ນ. ແບບມັນມີຄົບທຸກຢ່າງ ມີຟືນມີໄຟຫັ້ນນະທຸກຄົນ. ແມ່ນ ເອື້ອຍມາຢູ່ເດ້ ເອື້ອຍອອກເຮືອນແລ້ວເຂົາມາຢູ່ນາ. ໂອ້ ໂດຍໆ ແມ່ນເບິດຕິອັນນີ້ເນາະ. ແມ່ນ. ກໍຄືມື້ນີ້ເນາະ ທາງເອື້ອຍເອງກໍມາຢ້ຽມມາຢາມ ແລ້ວກໍມາໃນຕາງໜ້າ FC ຝັ່ງໄທເນາະ. ໂດຍ. ຫຼືວ່າໜຸ່ມຝັ່ງໄທຫັ້ນແຫຼະເນາະ ຄືເພິ່ນກໍໃຫ້ທາງເອື້ອຍນີ້ເປັນສະພານແບບ ສະພານບຸນສະພານຮັກໃຫ້ເນາະ. ໂດຍ. ເພິ່ນໃຫ້ນຳເອົາດອກໄມ້ ແລ້ວກະເງິນເນາະມາໃຫ້ເນາະ. ເນື່ອງໃນໂອກາດຫຍັງ? ດຽວຊິຖາມວ່າເນື່ອງໃນໂອກາດຫຍັງເນາະ. ອັນນີ້ກໍຄືເພິ່ນບໍ່ໄດ້ບອກວ່າເນື່ອງໃນໂອກາດໂນ່ນນີ້ນັ້ນເນາະ ມີແຕ່ວ່າໃຫ້ຊື່ໆ. ໂດຍ. ໃຫ້ດ້ວຍຄວາມແບບເຕັມໃຈ. ໂດຍ. ມີແຕ່ວ່າຊິມອບໃຫ້ເພິ່ນກ່ອນເນາະທຸກຄົນເອີຍ. ຄັນວ່າເຊີໄພຣສ໌ກະບໍ່ເຊີໄພຣສ໌ເນາະ ເພາະວ່າຖືມາມັນກະເພິ່ງເບິ່ງເພິ່ງເບິ່ງຫັ້ນນະ. ແມ່ນ. ອ່ະ ຈັບກ່ອນນ້ອງລະ. ໂອ້ ສີບົວ. ຍື່ນໃຫ້ເຂົາເບິ່ງແດ່. ສີບົວ. ສີຊົມພູ. ມັກຢູ່ບໍ່ສີຊົມພູ? ມັກ. ຂອບໃຈເດີ. ໂດຍ. ສີຊົມພູນີ້ຈັກແທນວ່າແນວໃດວະ ໃຜຮູ້. ເຄີຍໄດ້ຈັກສໍ້ແລ້ວ? ຫາກະສໍ້ແລກ. ອໍ ຄັ້ງແລກ. ຄັນຊິວ່າວາເລັນທາຍກໍຜ່ານມາດົນແລ້ວເນາະ. ແມ່ນ. ເນື່ອງໃນໂອກາດສົງການກໍໄດ້ອະ. ວັນເກີດບໍ່? ວັນເກີດເຮົາວັນທີ 5 ນີ້. ເອົ້າ ແມ່ນບໍ່? ແມ່ນ. ເອົ້າ ໃກ້ຊິຮອດແລ້ວໄດ໋ນີ້. ແມ່ນ ວັນເກີດເຮົາວັນທີ 5. ຍັງອີກ 4 ມື້ກໍແມ່ນທຸກຄົນເດ້. ແມ່ນ. ວ່າບໍ່ຊ່າງ ບາງທີວັນເກີດກໍຕ່າງຫາກບໍ່ຈັກເນາະ. ຢາກມີຢູ່ໄດ໋. ເຄີຍຖືກແບບເຊີໄພຣສ໌ຢູ່ບໍ່ ສຳວັນເກີດ? ຍັງ. ຍັງ ເພິ່ນວ່າ ຍັງອີກ 4 ມື້ເນາະ. ແມ່ນ. ມາລຸ້ນນຳກັນທຸກຄົນເລີຍ. ຊິມີຢູ່ບໍ່? ໂອ້ ຕອນນີ້ກໍຮອດມືນ້ອງເພິ່ນເປັນທີ່ຮຽບຮ້ອຍເນາະ. ຂອບໃຈເດີ. ໂດຍ ເປັນຊໍ່ແລກທີ່ວ່າໄດ້ ເພິ່ນວ່າເນາະ. ແມ່ນ. ຄືອ້າຍເພິ່ນກໍບໍ່ປະສົງອອກຊື່ອອກນາມ. ໂດຍ. ແຕ່ອາດຈະຮູ້ບັດເວລາໄປຄຸຍກັນຫຼັງໄມເນາະ. ໂດຍ. ຄວາມຮູ້ສຶກດີໃຈຢູ່ບໍ່? ດີໃຈ. ງາມ ສີບົວ. ອາດຈະມັກສີບົວບໍ່? ຫຼືວ່າສີໃດກໍໄດ້? ສີໃດກໍໄດ້. ໂດຍ ມີຫຍັງຢາກບອກ ຫຼືວ່າມີຫຍັງຢາກເວົ້າກັບເພິ່ນບໍ່? ຂອບໃຈເດີ ເຖິງວ່າຊິບໍ່ຮູ້ວ່າເປັນໃຜ ຖ້າເອື້ອຍລະກໍບໍ່ບອກ ກໍຂອບໃຈຫຼາຍໆ. ມື້ນີ້ໂຊກດີທີ່ວ່າມາ ແລ້ວກໍພໍ້ນ້ອງເພິ່ນຢູ່ ແມ່ນ ທົ່ງໄຮ່ທົ່ງນາເນາະ. ດີໃຈ. ຫາກແຕ່ລະມື້ນີ້ກະຢູ່ນີ້ບໍ່ ຫຼືວ່າໄປໃສ? ແມ່ນ ມາຄູ່ມື້ ອອກມານາ ມາຫຼິ້ນ ບາງມື້ກະມາ. ມື້ນີ້ກະລົມເນາະ ລົມບໍ່ໃຫ້ເວົ້າທຸກຄົນເລີຍ. ຍັງຊິເຂົ້າບ້ານ ເຂົ້າໄປຂາຍເລກ. ແມ່ນ. ທ່ຽວໄປທ່ຽວມາອອກນາເຂົ້າບ້ານ. ແມ່ນ. ເປັນແນວໃດຊະ ແບບວ່າວິດສົງການນີ້ຍັງຊິລົງໄທຢູ່ບໍ່ໃນຄວາມຄິດ? ຄັນຄືວ່າແຫຼະ ຄັນຢູ່ບ້ານກໍບໍ່ມີຫຍັງເຮັດ ກໍຄືຊິໄດ້ໄປເຮັດວຽກ. ພຸ້ນແຫຼະ ປະມານເດືອນ 12 ຈັ່ງຊິກັບມາຢູ່ບ້ານ. ອ້າວ ເດືອນ 12 ນີ້ກັບມາຢູ່ບ້ານເລີຍ ຫຼືວ່າແນວໃດ? ແມ່ນ. ວ່າລົມກັບພໍ່ແມ່ເດ້ ຄັນວ່າຢູ່ບ້ານກໍບໍ່ມີຫຍັງເຮັດ ຄືວ່າແຫຼະ ຢູ່ໃນນີ້ຂາຍລົງຂາຍເລກກໍພໍແຕ່ໄດ້ກິນ. ກໍເລີຍວ່າຊິລົງໄປຫາເງິນ ຄັນໄດ້ວຽກໃຫ້ເອື້ອຍຫາວຽກໃຫ້. ເອື້ອຍເພິ່ນເຮັດວຽກຫຍັງຊະ? ວຽກຮ້ານອາຫານ. ຖ້າວ່າຍັງແບບບໍ່ໄປບໍ່ມາເນາະ. ແມ່ນ. ຫຼືວ່າຊິມີຄູ່ກ່ອນບໍ່ຈັກ? ດີໄດ້ແຫຼະ. ຫຼືວ່າຊິມີຄູ່ ຊິໄດ້ຄູ່ມາເຮັດໄຮ່ເຮັດນາກ່ອນບໍ່ຈັກເນາະທຸກຄົນ. ດີໄດ້ແຫຼະ. ໃກ້ຊິຮອດຍາມນາແລ້ວເດ້ ເດືອນ 6. ໂດຍ ເຈົ້າເປັນລູກ ລູກຫຼ້າ. ລູກຫຼ້າ. ໂດຍ. ລູກຫຼ້າ ອ້າຍເອື້ອຍນ້ອງນີ້ເພິ່ນແຕ່ງດອງເບິດແລ້ວບໍ່? ຂ້ອຍລືມ. ແມ່ນ ແຕ່ງເບິດແລ້ວ ຍັງແຕ່ເຮົາກັບເອື້ອຍທິບກັບເຮົານີ້ ຍັງສອງຄົນ. ຕອນນີ້ເຈົ້າ 20 21. ເຈົ້າຢາກແຕ່ງງານເລີຍບໍ່ໃນຄວາມຄິດ? ຄວາມຄິດຂອງເຮົາ ຄັນມີຄົນໃດ ຄືວ່າ ຄືເຮົາເວົ້າໄປຄລິບກ່ອນໆນັ້ນແຫຼະ ຄັນມີຄົນແບບດູແລເທກແຄໄດ້ ກໍພ້ອມແຕ່ງງານ. ດູແລເທກແຄແບບ ເອົາໃຈໃສ່ ພ້ອມຊັບພອດເຮົາທຸກເລື່ອງຫັ້ນນະ. ທີ່ແບບເຮົາມີບັນຫາ ເປັນທີ່ປຶກສາໃຫ້ເຮົາ ແມ່ນ ໃນທຸກເລື່ອງ. ບໍ່ຢາກໃຫ້ເຮົາຂາດເຂີນ ແບບຄືວ່າເປັນຜູ້ບ່າວຜູ້ສາວກັນແຫຼະເນາະ. ໃຜຊິຢາກໃຫ້ແຟນຕົວເອງລຳບາກ? ຖ້າວ່າເປັນປະມານນັ້ນນີ້ ຄືທາງເຈົ້າເອງກໍພ້ອມທີ່ຈະສ້າງຄອບຄົວໄປເລີຍ. ແມ່ນ. ໂອ້ ແຕ່ຍັງບໍ່ເຄີຍບໍ່ ແບບວ່າ ຕັ້ງແຕ່ເປັນສາວມາຍັງບໍ່ເຄີຍແບບ ແຕ່ງງານ ໄປແບບວ່າຄົບກັນແບບເຖິງຂັ້ນວ່າໄປເບິ່ງເຮືອນເບິ່ງຊານກັນຫັ້ນ? ຍັງ. ໃນຄວາມຄິດນີ້ ຖ້າວ່າຄົບກັນກໍຕ້ອງໄປມາຫາສູ່ເບິ່ງເຮືອນເບິ່ງຊານຄັກແນ່ບໍ່ ຫຼືວ່າເພິ່ນພ້ອມຈິດໃຈແລ້ວກໍຄືເຮົາກໍບໍ່ຈຳເປັນຕ້ອງໄປເບິ່ງແຕ່ງເລີຍຈັ່ງຊີ້? ກໍຍັງບໍ່ເຄີຍມີຈັກເທື່ອ. ຍັງບໍ່ຮູ້ວ່າຊິເຮັດແບບໃດ. ແມ່ນ. ເອົາ ເວົ້າໄປເວົ້າມາກໍລືມເນາະທຸກຄົນ ມອບດອກໄມ້ແລ້ວກໍຍັງເງິນ. ອ່ະ ມອບເງິນກ່ອນທຸກຄົນເອີຍ. ໃຈເດີ. ໂດຍ ໄດ້ເງິນກັບດອກໄມ້. ແມ່ນ. ໂອ້ຍ ຂ້ອຍເວົ້າເມື່ອກີ້ ຂ້ອຍມາແຕ່ເວົ້າແລ້ວຂ້ອຍລືມເນາະທຸກຄົນ. ຈິງໆ ອ້າຍເພິ່ນຝາກຊ່ອດອກໄມ້ມາ ແລ້ວກະເງິນມາໃຫ້ເພິ່ນເນາະ 500 ບາດ. ໂດຍ ຂອບໃຈ. ໂດຍ ນ້ອງເພິ່ນກໍເລີຍວ່າຂອບໃຈສອງເທື່ອ. ຫາກຄົນທີ່ຝາກມານີ້ຄົນດຽວກັນເດີ. ອໍ ຢາກຮູ້ເດ້ເນາະ. ໂດຍ ກໍມີແຕ່ປະມານນັ້ນແຫຼະເນາະທຸກຄົນ. ໂດຍ ມື້ນີ້ກະເຮົາກໍມາມອບດອກໄມ້ໃຫ້ເພິ່ນຊື່ໆ ແລ້ວກໍມາອັບເດດຄວາມສຳພັນຫັ້ນແຫຼະເນາະ. ແມ່ນ. ຫຼືວ່າເພິ່ນກໍແບບມີຄົນທີ່ວ່າເວົ້າຄ່າວໆ ແບບເປັນຕາຈິງຈັງກັບເຮົານະ ມີບໍ່? ກໍມີ. ແລ້ວເຈົ້າກໍຊົງຊິຈິງຈັງກັບເພິ່ນຢູ່ບໍ່ລະ? ຈິງຈັງ. ຄືຕອບໄວແທ້. ອ້າວ ເຮົາລົມກັນເດເນາະ ສົມມຸດເຮົາລົມກັນທິດໜຶ່ງສອງທິດກະເລີ່ມຄຸ້ນເຄີຍກັນແລ້ວ ເລີ່ມຮູ້ສຶກມີ ເລີ່ມມີໃຈຊິບໍ່? ແມ່ນ ຄັນເຮົາລົມກັນຄູ່ມື້ຄູ່ມື້ ລົມກັນດົນໆ. ໝາຍເຖິງວ່າຕ້ອງຄຸຍກັນທຸກມື້ບໍ່? ກະບໍ່ ສົມມຸດເຮົາບໍ່ວ່າງກະບໍ່ໄດ້ຄຸຍ ສົມມຸດແບບຢາກໃຫ້ເຂົ້າໃຈກັນຫັ້ນນະ ສົມມຸດເຈົ້າບໍ່ວ່າງ ຂ້ອຍກະຍັງບໍ່ໄດ້ຄຸຍກັບເຈົ້າ ສົມມຸດຂ້ອຍບໍ່ວ່າງກະບໍ່ໄດ້ຄຸຍກັບເຈົ້າ ແຕ່ກະຄົນເຮົາກະມີວຽກໃຜວຽກມັນ ກະເຂົ້າໃຈ. ຄັນວ່າແບບຕື້ຫຼາຍກໍບໍ່ມັກບໍ່ ໃນຄວາມຄິດເຈົ້າ? ຕື້ຫຼາຍ ຖ້າບໍ່ວ່າງກໍຍັງໂທມາຕື້ມາຊ້ຳໆເນາະ. ແມ່ນ ກໍຄືຊິບໍ່ຄຸຍເລີຍແບບນັ້ນ. ແປກເນາະ ແຕ່ລະຄົນນີ້ກໍ ຄືໝາຍເຖິງວ່າເຈົ້ານະແປກ ແບບ ຄັນແບບເຖິງຂັ້ນນັ້ນກໍແບບບໍ່ມັກແລ້ວ. ຄຸຍໄປເລື້ອຍໆເນາະ. ແມ່ນ ຮູ້ຈັກກັນນີ້ຍັງບໍ່ທັນດົນລະວ່ານ້ອງລະ? ຮະ? ຍັງບໍ່ທັນດົນບໍ່? ໝາຍເຖິງວ່າກໍຄຸຍກັບຄົນແຕ່ລະຄົນນີ້ຮູ້ຈັກກັນດົນແລ້ວ. ໂອເຄເນາະທຸກຄົນ. ໂດຍ ມີແຕ່ວ່າຈະໄດ້ຂໍໂຕຈົບຄລິບໄວ້ກ່ອນເນາະ ເພາະວ່າຮອດເວລາທີ່ວ່າເພິ່ນຕ້ອງຂາຍເລກຂາຍເບີແລ້ວ. ແມ່ນ ລົບກວນເວລາເພິ່ນເນາະ. ໂດຍ ສະບາຍດີນ້ອງລະ. ສະບາຍດີ.